ຢາກຊື້ຄອມ ຫຼື ໂນ້ດບຸກ ແຕ່ບໍ່ຮູ້ຈະເລືອກແບບໃດ, ເລືອກແບບໃດຈຶ່ງຈະເໝາະສົມ ຫຼື ເລືອກແບບໃດຈຶ່ງຈະຄຸ້ມ. ມື້ນີ້ເຮົາມີເທັກນິກເບື້ອງຕົ້ນມາແນະນຳໃຫ້ເບິ່ງກັນ, ໄປເບິ່ງກັນເລີຍ. ກ່ອນອື່ນໝົດ ເຮົາມາເບິ່ງການໃຊ້ງານຂອງເຮົາກ່ອນວ່າ ເຮົາເນັ້ນໃຊ້ງານຢູ່ບ່ອນເກົ່າແບບຕັ້ງໂຕະ ຫຼືວ່າເປັນແບບພົກພາ, ພົກພາໄປນັ້ນໄປນີ້ຊີ້ນະ. ແຕ່ຖ້າຫາກວ່າຄັນເຮົາໃຊ້ງານຢູ່ບ່ອນເກົ່າ ບໍ່ໄດ້ໄປໃສ ເປັນເຮັດວຽກຢູ່ບ້ານ ຫຼືວ່າຢູ່ອອບຟິດເນຍ ໂຕນີ້ເນາະ ເຮົາແນະນຳໃຫ້ໃຊ້ເປັນຄອມພິວເຕີຕັ້ງໂຕະເນາະ. ແຕ່ຄັນຫາກວ່າເຮົາແບບເປັນສາຍເອັກເຊີໄຊບໍ ຫຼືວ່າເປັນແບບເຮົາຕ້ອງໄດ້ພົກຄອມພິວເຕີໄປນັ້ນ ໄປບ່ອນນັ້ນບ່ອນນີ້ຊີ້ນະ ແບບໄປເຮັດວຽກນອກສະຖານທີ່ ໂຕນີ້ເຮົາກໍແນະນຳໃຫ້ຊື້ເປັນໂນ້ດບຸກນັ້ນເອງ ເຊິ່ງວ່າພຽງແຕ່ເຮົາຈັບໃສ່ກະເປົາ ແລ້ວກະຖືວ່າອອກໄປນອກໄດ້ເລີຍ. ແຕ່ຢ່າງໜຶ່ງທີ່ຕ້ອງແລກກໍຄື ຄວາມແຮງຈະບໍ່ເທົ່າກັບຄອມພິວເຕີຕັ້ງໂຕະໃນລາຄາດຽວກັນເນາະ ເພາະວ່າສະເປັກຂອງຄອມພິວເຕີຕັ້ງໂຕະໃນລາຄາດຽວກັນນະ ເຊິ່ງຄອມພິວເຕີໂນ້ດບຸກນະ ຄວາມແຮງຈະບໍ່ເທົ່າກັນເນາະ. ນັ້ນແຫຼະ ໂຕນີ້ເຮົາກໍຕ້ອງໄດ້ຍອມຮັບມັນໃຫ້ໄດ້. ສິ່ງຕໍ່ມາທີ່ເຮົາຈະມາເບິ່ງກໍຄືວ່າເຮົາໃຊ້ງານໜັກໜ່ວງພຽງໃດ, ເຊິ່ງໃນໜ້າທີ່ນີ້ເນາະ ເຮົາຈະແບ່ງອອກເປັນສາມກຸ່ມ ກໍຄືກຸ່ມທີໜຶ່ງເນັ້ນໃຊ້ງານແບບເຂົ້າອີເມວບໍ ຫຼືວ່າເຂົ້າໄປໃນເວັບໄຊຕ່າງໆ ເບິ່ງໜັງ ຟັງເພງ ອີ່ຫຍັງທົ່ວໄປຊີ້ນະ. ໂຕນີ້ເນາະ ເຮົາກໍແນະນຳຢູ່ທີ່ໃນລາຄາທີ່ເລີ່ມຕົ້ນຢູ່ທີ່ 15,000 ບາດເນາະ. ກຸ່ມທີສອງຈະເປັນກຸ່ມຂອງເກມເມີເນາະ ທີ່ເນັ້ນໄປທາງສະເປັກຄອມ ຫຼືວ່າສະເປັກຂອງກາດຈໍເນາະ ເພາະວ່າເພື່ອທີ່ເວລາຫຼິ້ນເກມນະ ເວລາຫຼິ້ນເກມເນາະ ມັນຈະໄດ້ຫຼິ້ນແບບລື່ນໄຫຼຂຶ້ນນະ. ເຊິ່ງລາຄາໂຕກຸ່ມທີສອງນີ້ຈະເລີ່ມຕົ້ນຢູ່ທີ່ປະມານ 25,000 ບາດຂຶ້ນໄປເນາະ. ແລະ ກຸ່ມທີສາມເນາະ ຈະເປັນກຸ່ມທີ່ໃຊ້ງານສະເພາະດ້ານເນາະ ໂດຍກຸ່ມນີ້ຈະເນັ້ນທີ່ສະເປັກ ແລະ ປະສິດທິພາບທາງເຄື່ອງເລີຍເນາະ ເພາະວ່າຈະຕ້ອງຮອງຮັບການປະມວນຜົນທີ່ວ່າລື່ນໄຫຼ ເຊັ່ນວ່າການຕັດຕໍ່ວິດີໂອຊີ້ ການປະມວນຜົນກຣາຟິກ 3D ຊີ້ນະ ເປັນຕົ້ນຊີ້ນະ. ເຊິ່ງແບບວ່າລາຄາຂອງໃນກຸ່ມນີ້ນະ ກໍອາດຈະໜັກໄປໜ້າເຊັ່ນດຽວກັນ ເຊິ່ງລາຄາຂອງກຸ່ມທີສາມນີ້ຈະຢູ່ປະມານທີ່ 35,000 ບາດຂຶ້ນໄປ ໂຕນີ້ທີ່ເຮົາຈະແນະນຳເນາະ. ພໍຮູ້ກຸ່ມແລ້ວ ສິ່ງທີ່ຕ້ອງມາເບິ່ງກໍຄືສະເປັກ ໂດຍເຮົາຈະມາແນະນຳແບບຄ່າວໆ ກໍຄື ສິ່ງແລກທີ່ຕ້ອງເບິ່ງກໍຄືນັ້ນກໍຄື CPU ວ່າໃຊ້ລະຫັດຫຍັງເນາະ ກໍຄື CPU ນີ້ຈະເປັນແບບວ່າລະຫັດຍິ່ງສູງຍິ່ງແຮງ ເຊັ່ນວ່າ i3 i5 i7 i9 ຊີ້ນະ ຫຼືວ່າ Ryzen 3 Ryzen 5 Ryzen 7 Ryzen 9 ແນ່ນອນຢູ່ແລ້ວວ່າ i9 ແລະ Ryzen 9 ນັ້ນກໍຈະແຮງ ສາມາດເຮັດວຽກ ຫຼືວ່າຫຼິ້ນເກມ ຫຼືວ່າໃຊ້ປະມວນຜົນແບບໜັກໆນີ້ໄດ້ແບບລື່ນໄຫຼເລີຍ. ອັນທີສອງຕໍ່ມາກໍຄື i7 ແລະ Ryzen 7 ເນາະ ໂຕນີ້ກໍມັນຈະເປັນຮອງລົງມາຈາກ Ryzen 9 ມັນກໍຍັງສາມາດຫຼິ້ນເກມ ແລ້ວກະເຮັດວຽກໄດ້ເຊັ່ນດຽວກັນ ແຕ່ມັນກໍຈະມີປະສິດທິພາບຫຼຸດລົງມາໜ້ອຍໜຶ່ງ. ແຕ່ຖ້າເປັນ i5 ແລະ Ryzen 5 ເນາະ ໂຕນີ້ເຮົາແນະນຳໃຫ້ມາເປັນການເຮັດວຽກຢ່າງດຽວ ກໍຄືແບບວ່າ Ryzen 5 ຫຼືວ່າ ແລະ i5 ເນຍ ຄັນຊິເອົາມາແບບຫຼິ້ນເກມ ຫຼືປະມວນຜົນໜັກໆນີ້ ກໍຄືວ່າມັນຊິເປັນແບບຮັບບໍ່ໄດ້ ຫຼືວ່າສາມາດປະມວນຜົນແບບບໍ່ຢາກໄດ້ເລີຍລະ. ໂຕນີ້ກໍເຮັດໃຫ້ຄອມຄ້າງເນາະ ຫຼືເວົ້າງ່າຍໆກໍຄືມັນບໍ່ເໝາະສົມທີ່ຈະເອົາມາເຮັດແບບເຮັດວຽກໜັກໆ ແລ້ວກະຫຼິ້ນເກມນັ້ນເອງ. ສ່ວນຕໍ່ມາທີ່ຕ້ອງເບິ່ງນັ້ນກໍຄືຈະເປັນແຣມນັ້ນເອງ ເຊິ່ງວ່າຄອມປົກກະຕິທົ່ວໄປຈະໃຫ້ມາຢູ່ 4 ຫຼືວ່າ 8 ກິກນັ້ນເອງ ແຕ່ວ່າ ນະ ທີ່ນີ້ທີ່ເຮົາຈະແນະນຳກໍຄືໃຫ້ອັບເກຣດເປັນ 16 ກິກນັ້ນເອງ ເຊິ່ງມັນຈະເຮັດໃຫ້ຄອມພິວເຕີເຮົານັ້ນລື່ນໄຫຼ ແລ້ວກະສາມາດເປີດໂປຣແກຣມໄດ້ຫຼາຍໂປຣແກຣມນັ້ນເອງ. ສ່ວນຕໍ່ມາທີ່ບໍ່ແພ້ກັນເລີຍນັ້ນກໍຄືເປັນໜ່ວຍຄວາມຈຳເນາະ ວ່າຈະເປັນຮາດດິສ ຫຼືວ່າ SSD ເນາະ ເຊິ່ງ ນະ ທີ່ນີ້ເຮົາແນະນຳກໍຄືໃຫ້ເປັນ SSD ເນາະ ເພາະວ່າມັນຈະມີການອ່ານ ແລະກະຂຽນຂໍ້ມູນໄດ້ໄວຂຶ້ນເນາະ ເຊິ່ງໂຕນີ້ເນາະ ມັນກໍເປັນອີກຕົວຊ່ວຍໜຶ່ງທີ່ເຮັດໃຫ້ຄອມເຮົາໄວຂຶ້ນໃນລະດັບໜຶ່ງນັ້ນເອງ. ສ່ວນສຸດທ້າຍນັ້ນກໍຄືກາດຈໍນັ້ນເອງ ເຊິ່ງວ່າກາດຈໍເນາະ ເຮົາກໍສາມາດເບິ່ງໄປໃນທາງລັກສະນະດຽວກັນຄືກັນກັບ CPU ເນາະ ເຊັ່ນວ່າ ຍິ່ງເລກສູງຍິ່ງແຮງ ຍົກຕົວຢ່າງວ່າ RTX 3060 ເນາະ ກັບ RTX 3080 ເນາະ ເຊິ່ງແນ່ນອນມັນກໍບົ່ງບອກຢູ່ແລ້ວວ່າ RTX 3080 ນັ້ນແຮງກ່ອນ RTX 3060 ນັ້ນເອງ. ເຫັນບໍ່ວ່າການເລືອກຊື້ຄອມນັ້ນມັນບໍ່ໄດ້ຍາກເລີຍ ສ່ວນວ່າດີໄຊ ຫຼືວ່ານ້ຳໜັກ ຫຼືວ່າສີອີ່ຫຍັງຕ່າງໆນະ ໂຕນີ້ເນາະ ມັນຈະເປັນຄວາມມັກສ່ວນບຸກຄົນເນາະ ຖືວ່າມັກແບບໃດກໍຈັດແບບນັ້ນໄປເລີຍ. ສຳລັບໃຜທີ່ຕ້ອງການໃຫ້ເຮົາມາແນະນຳສິ່ງດີໆແບບນີ້ ກໍສາມາດກົດຕິດຕາມໄວ້ໄດ້ເດີ ດຽວຄລິບຕໍ່ໄປເຮົາຈະມາອັບເດດໃຫ້ເບິ່ງອີກ. ຂໍຂອບໃຈ.